ສະບາຍດີທຸກຄົນ, ມື້ນີ້ຈະຄືຈະມາຣີວິວເຮັດລາບເທົາກິນໃນຮອບ 10 ປີໃຫ້ທຸກຄົນເບິ່ງເດີ. ກໍຄືຕອນຍັງນ້ອຍແມ່ນຈອຍເຄີຍໄດ້ກິນຢູ່ເດ້ທຸກຄົນ, ລາບເທົາພໍ່ກັບແມ່ພາເຮັດສູ່ກິນຕະຫຼອດ ຕອນທີ່ຈອຍຍັງເປັນເດັກນ້ອຍເຂົ້າໂຮງຮຽນປະຖົມນະ, ຈົນຈອຍມາເຂົ້າໂຮງຮຽນຮອດ ມ.ຕົ້ນ ມ.ປາຍມາ ຄືພໍ່ກັບແມ່ບໍ່ເຄີຍເຮັດລາບເທົາສູ່ຈອຍກິນຈັກເທື່ອ ແລ້ວຈອຍກໍບໍ່ໄດ້ກິນຢູ່ໃສມາອີກ ເພາະວ່າຢູ່ບ້ານຈອຍ ຕອນຍັງນ້ອຍຫັ້ນມັກເຮັດກິນຕະຫຼອດ, ແຕ່ວ່າພໍເລີ່ມຈອຍຮູ້ຈັກຄວາມໃຫຍ່ຂຶ້ນມາແລ້ວ ພໍ່ແມ່ກໍບໍ່ເຄີຍພາເຮັດກິນ ເພາະວ່າເຂົາບອກວ່າມັນມີໂຕປິງແລ້ວ, ຢູ່ແຖວບ້ານເຮົາເຂົາເລີ່ມລ້ຽງໂຕຄວາຍ ລ້ຽງໂຕງົວອີ່ຫຍັງຫຼາຍ ແລ້ວກໍເລີ່ມມີໂຕປິງ ເຂົາກໍເລີຍບໍ່ເອົາເທົາມາເຮັດລາບກິນ, ມີແຕ່ເອົາມາແລ້ວກໍຂົ້ວໃຫ້ມັນສຸກແລ້ວກໍກິນ, ແລ້ວກໍເລີຍບໍ່ໄດ້ກິນລາບເທົາຈັກເທື່ອ. ແຕ່ມື້ນີ້ຈອຍກໍເລີຍເຫັນໃນໂຊຊຽວເຂົາກິນລາບເທົາ ເປັນຕາແຊບແບບນີ້ທຸກຄົນ, ຈອຍກໍເລີຍວ່າຢາກລອງກິນເບິ່ງເມນູລາບເທົາ ເພາະວ່າບໍ່ໄດ້ເຮັດກິນມາເປັນ 10 ປີແລ້ວແບບນີ້ນະ, ກໍເລີຍວ່າຢາກລອງເຮັດກິນເບິ່ງ ແຕ່ກໍບໍ່ຮູ້ຂັ້ນຕອນໃນການເຮັດດອກ. ເພາະສະນັ້ນຈອຍກໍເລີຍຕ້ອງໄປຄົ້ນຫາເບິ່ງສູດໃນໂຊຊຽວ ແລ້ວເຮັດຕາມເຂົາເຈົ້າເດີທຸກຄົນ. ຢ່າງແລກເລີຍຈອຍກໍຕ້ອງໄປເລາະຫາເອົາເທົາກ່ອນເດີ, ເທົາມັນຈະອອກຢູ່ໃນຫ້ວຍ ອອກຢູ່ບ່ອນທີ່ນ້ຳເຢັນ ນ້ຳສະອາດເດີທຸກຄົນ. ເທົານີ້ຄືຫາກິນຍາກແຮງນະ ຢູ່ບ້ານຈອຍດຽວນີ້, ແຕ່ກ່ອນນີ້ຄືຫາກິນງ່າຍ ແຕ່ວ່າດຽວນີ້ມັນນັບມື້ເລີ່ມຫາກິນຍາກໄປເລື້ອຍໆແລ້ວ ເພາະວ່າມັນແບບ ມັນບໍ່ຄ່ອຍມີບວກຫຼາຍປານໃດນະທຸກຄົນ. ບ່ອນທີ່ມັນເຄີຍອອກ ບາງທີມັນກະນ້ຳແຫ້ງ ມັນກໍບໍ່ອອກແບບນີ້ນະ, ມັນກໍເລີຍແບບຄ່ອນຂ້າງຫາຍາກນີ້. ຂັ້ນຕອນໃນການລ້າງ ເວລາເອົາໄດ້ມາກໍຄືລ້າງ ໃຊ້ເວລາດົນແຮງນະທຸກຄົນ. ທີ່ຈອຍລ້າງນະ ໂຄດດົນເລີຍແຫຼະ ກວ່າຊິແລ້ວນະ, ລ້າງແລ້ວລ້າງອີກ ລ້າງແລ້ວລ້າງອີກຢູ່ຫັ້ນ ເພາະວ່າຢາກໃຫ້ມັນສະອາດ ແລ້ວກໍອອກຂີ້ເຫຍື້ອພ້ອມ, ລ້າງແລ້ວກໍອອກຂີ້ເຫຍື້ອໄປພ້ອມນະ, ແລ້ວກໍຈະໃຫ້ມັນແລ້ວທີດຽວນີ້ນະທຸກຄົນ. ອັນນີ້ຄືຂັ້ນຕອນໃນການລ້າງເທົາຂອງຈອຍເດີ. ຫຼັງຈາກໄປເອົາມາໄດ້ລຽບຮ້ອຍແລ້ວ ກໍຄືຈະລ້າງໄວ້. ຫຼັງຈາກລ້າງເທົາໄວ້ລຽບຮ້ອຍແລ້ວ ຕໍ່ມາຈອຍກໍຕ້ອງໄປຫາເກັບຕໍຫອຍ ເພື່ອເອົາຕໍຫອຍມາຕົ້ມເດີທຸກຄົນ. ຈອຍຈະເອົາຕໍຫອຍເຊີຣີ ຫຼືວ່າຫອຍປາກກວ້າງໃສ່ນຳເດີ ເວລາເຮັດລາບເທົາແບບນີ້ນະ. ຈອຍກໍຄືຕ້ອງເອົາຫອຍມາຕົ້ມເດີທຸກຄົນ. ຕໍຫອຍທີ່ເຮົາໄປເກັບມາແລ້ວກໍຄືຈະເປັນຫອຍປາກກວ້າງເດີ ຫອຍເຊີຣີຫັ້ນແຫຼະ. ຢູ່ບ້ານຈອຍຈະເອີ້ນຫອຍປາກກວ້າງ ແຕ່ວ່າຢູ່ປະເທດໄທ ເທົ່າທີ່ຈອຍເຄີຍເຫັນ ເຂົາບອກວ່າເປັນຫອຍເຊີຣີແບບນີ້ນະ. ແຕ່ວ່າຢູ່ບ້ານຈອຍຈະເອີ້ນແມ່ນຫອຍປາກກວ້າງ ຫຼືວ່າຫອຍກິນຫຍ້າເດີທຸກຄົນ. ອັນນີ້ຈອຍກໍເອົາມາຕົ້ມ, ຫຼັງຈາກຈອຍຕົ້ມລຽບຮ້ອຍແລ້ວ ຈອຍກໍເອົາມາລ້າງນ້ຳ ມາເອົາອອກຕາມັນແບບນີ້ ຕໍຫອຍນະ. ຫຼັງຈາກໄດ້ຕໍຫອຍປາກກວ້າງມາລຽບຮ້ອຍແລ້ວ ຕໍ່ມາຈອຍກໍຕ້ອງເອົາໂຕປາມາລ້າງອີກເທື່ອໜຶ່ງ ເພື່ອຂົ້ວໂຕປາ ຕົ້ມໂຕປາໃສ່ນຳເດີທຸກຄົນ. ເພາະວ່າໂຕປາມັນຈອຍກໍໄປລົງເອົາຢູ່ໃນໜອງເດີ, ແຕ່ເວລາຈອຍໄປເລາະຫາເອົານີ້ ຈອຍມັນຈະບໍ່ຖ່າຍຄລິບໃຫ້ເບິ່ງເວລາທີ່ຈອຍລົງໜອງໄປເອົາ ເພາະວ່າຄລິບມັນຊິຍາວເກີນໄປແບບນີ້ນະ. ເຮົາກໍເລີຍແມ່ນມາຖ່າຍແຕ່ຕອນເອົາປາມາຂົ້ວເດີທຸກຄົນ. ຫຼັງຈາກໄດ້ປາມາແລ້ວກໍຕ້ອງເອົາມາລ້າງ ແລ້ວກໍມາຂົ້ວ ແລ້ວກໍລ້າງນ້ຳ. ແບບຫຼາຍຄົນກໍສົງໄສວ່າເປັນຫຍັງຈອຍຄືຕ້ອງໄປລ້າງຢູ່ໃນຄຸຫັ້ນ ມັນບໍ່ຄາວບໍ່? ມັນສະດວກສະບາຍເນາະທຸກຄົນ ກໍເລີຍລ້າງໄປເລີຍ. ຫຼັງຈາກນີ້ຄືເອົາໝໍ້ມາຄ້າງ ເອົາໝໍ້ຄ້າງ ແລ້ວກໍປາແດກໃສ່ ແລ້ວກໍຈະເອົາຫົວຂີງເຄີໃສ່ ແລ້ວກໍຈະເປັນໃບມະກູດໃສ່. ຫຼັງຈາກປະໃຫ້ນ້ຳມັນເດືອດແລ້ວ ຕໍ່ມາກໍຕາມດ້ວຍການຕົ້ມໂຕປາລົງໄປເດີທຸກຄົນ. ເກືອແປ້ງນົວບໍ່ໃສ່ ໃສ່ແຕ່ປາແດກເດ້ ທີ່ຈອຍຕົ້ມປານີ້. ອັນນີ້ກໍຄືຕົ້ມປາໄປໄວ້ຈົນປາມັນຈະສຸກທຸກຄົນ. ຫຼັງຈາກປາມັນສຸກແລ້ວ ຕໍ່ມາຈອຍກໍຕ້ອງກຽມເຄື່ອງຫອມ ເພື່ອຈະໃສ່ໃນການເຮັດລາບເທົາເດີ. ກໍຄືຈະເປັນໝາກເຜັດຂີ້ໜູເດີທຸກຄົນ ໝາກເຜັດຂີ້ໜູມາຊອຍ ແລ້ວກໍຈະເປັນຫອມບົ່ວຫອມທຽມມາຊອຍເດີທຸກຄົນ. ອັນນີ້ຄືເຄື່ອງປຸງທີ່ເຮົາຈະໃສ່ໃນການເຮັດລາບເທົາເດີ. ຫຼັງຈາກເຮົາຊອຍໝາກເຜັດແລ້ວກະຜັກບົ່ວຜັກທຽມແລ້ວ ແລ້ວຕໍ່ມາຈອຍກໍຕ້ອງຊອຍຫົວສີເຄີເດີທຸກຄົນ ຫົວສີໄຄນະ ຫຼືວ່າຕະໄຄຫັ້ນແຫຼະ. ຫຼັງຈາກຊອຍຫົວສີເຄີແລ້ວ ແລ້ວຕໍ່ມາກໍຈະຕ້ອງຊອຍຜັກແປ້ນ. ອັນນີ້ຄືຈະເປັນຜັກແປ້ນເດີ ຜັກອັນແປ້ນ ຫຼືວ່າເຂົາຈະເອີ້ນມັນຜັກຊີຫຍັງກໍ ຜັກຊີຝຣັ່ງບໍ ມາອັນໃບໃຫຍ່ໆນະ. ຫຼັງຈາກໂຕປາເຮົາເຢັນແລ້ວ ຕໍ່ມາຈອຍກໍຕ້ອງເອົາໂຕປາມາບ່ອນອອກກາງມັນເດີທຸກຄົນ ເພາະວ່າປາທີ່ຈອຍຈະໄປໃສ່ໃນການເຮັດລາບເທົາ. ພາກສຽງໄປນຳ ແລ້ວກໍແບບລືມໄປນຳນະທຸກຄົນ ເພາະວ່າເຮັດຄັ້ງແລກໃນຕົວເອງນະ ເຮັດຄັ້ງແລກສຳລັບຈອຍເອງນະ ມັນກໍເລີຍຍາກນະ. ຫຼັງຈາກເຮົາບ່ອນປາແລ້ວ ແລ້ວຕໍ່ມາກໍຄືຈະກຽມເອົາມາຂົ້ວທຸກຄົນ. ແຕ່ວ່າຢ່າງແລກຈອຍຕ້ອງຂົ້ວເຄື່ອງຫອມທີ່ຈອຍຕຳກ່ອນ. ຜັກຫອມທີ່ຈອຍຕຳກໍຈະເປັນໝາກເຜັດ ເປັນຜັກຫອມບົ່ວ ຜັກຫອມທຽມ ຈອຍກໍຕ້ອງຕຳເອົາມາຂົ້ວອີກເທື່ອໜຶ່ງ. ຫຼັງຈາກນັ້ນແລ້ວ ຂົ້ວມັນແຫ້ມໄປແລ້ວ ຕໍ່ມາກໍຈະຕ້ອງເອົາໂຕປາໃສ່ລົງໄປຂົ້ວຕາມໄປນຳກັນເລີຍທຸກຄົນ. ຫຼັງຈາກຂົ້ວປາລົງໄປແລ້ວ ຕໍ່ມາກໍຄືເອົາຕໍຫອຍມາຂົ້ວນຳກັນເລີຍເດີ. ຫຼັງຈາກເອົາຕໍຫອຍມາໃສ່ນຳກັນແລ້ວ ກໍຈະໂຄເລໂຄເລໃຫ້ມັນເຂົ້າກັນ. ຫຼັງຈາກໂຄເລໂຄເລມັນເຂົ້າກັນແລ້ວ ຕາມດ້ວຍການເອົາໃສ່ນ້ຳທຸກຄົນ. ນ້ຳທີ່ເຮົາຈະໃສ່ຈະເປັນນ້ຳທີ່ເຮົາຕົ້ມປາເດີ ຈະເປັນນ້ຳປາແດກທີ່ເຮົາຕົ້ມປານັ້ນເລີຍທຸກຄົນ. ເຮົາກໍຈະເອົານ້ຳປາແດກມາໃສ່ ຫຼັງຈາກນັ້ນເຮົາກໍຈະໂຄເລໃຫ້ມັນເຂົ້າກັນ ແລ້ວຈະຊີມເບິ່ງວ່າມັນຈອບຫຼືບໍ່ຈອບ. ຄັນມັນບໍ່ຈອບ ເຮົາກໍຕື່ມດ້ວຍເກືອກັບແປ້ງນົວເດີທຸກຄົນ. ຄັນເຮົາບໍ່ຕື່ມມັນກໍຄື ມັນຈະບໍ່ຈໍ້ແບບນີ້ນະ ກໍເລີຍຕ້ອງຕື່ມ. ຫຼັງຈາກເຮົາຕື່ມແລ້ວ ປະໃຫ້ນ້ຳມັນເດືອດແລ້ວ ນ້ຳມັນເດືອດແລ້ວມາ ເຮົາກໍຈະຕ້ອງເອົາເທົ້າໄປໃສ່. ເທົ້າເຮົາເຮັດລາບ ບໍ່ແມ່ນເຮັດລາບດິບເດີທຸກຄົນ ເຮົາຈະເຮັດເປັນລາບສຸກເລີຍເດ້. ສຳລັບການເຮັດລາບເທົ້ານະ ກໍຄືຈະເອົາເທົ້າມາໃສ່ຕົ້ມໄປນຳກັນ ຈົນວ່າກວ່າເທົ້າມັນຈະສຸກພຸ້ນແຫຼະທຸກຄົນ. ຫຼັງຈາກເຮົາຕົ້ມເທົ້າໄປດົນສັກພັກໜຶ່ງແລ້ວ ເທົ້າມັນເລີ່ມສຸກແລ້ວ ຕໍ່ມາຈອຍກໍຕາມດ້ວຍເອົາຜັກຫອມທີ່ຈອຍຊອຍໄວ້ກ່ອນໜ້ານີ້ແຫຼະ ມາໃສ່ລົງໄປເລີຍທຸກຄົນ ແລ້ວກໍຈະຄົນເລ ຄົນເລໃຫ້ມັນເຂົ້າກັນ. ອັນນີ້ຄືແລ້ວແລ້ວ ສຳລັບການເຮັດລາບເທົ້າຂອງເຮົາ. ເທົ່າທີ່ເຮົາເຮັດ ເບິ່ງໃນໂຊຊຽວມາກໍຄືບໍ່ໄດ້ຍາກເລີຍ ແລ້ວກໍເຮັດຕາມ ຄືແບບເບິ່ງຄລິບຄັ້ງດຽວ ເຮົາມາເຮັດເອງໄດ້ເລີຍທຸກຄົນ ຄືວ່າສະບາຍແຮງ ແລ້ວກໍບໍ່ໄດ້ຍາກເດ້ລະ. ຫຼັງຈາກສຸກລຽບຮ້ອຍແລ້ວ ຕັກໃສ່ຊາມເອົາໄວ້ ຫຼັງຈາກມັນເຢັນແລ້ວກໍຕັກໃສ່ຖ້ວຍເພື່ອກິນໄດ້ທຸກຄົນ. ມາເດີທຸກຄົນ ກິນລາບເທົ້ານຳກັນ ກິນລາບເທົ້າໃນຮອບ 10 ປີ. ທຸກຄົນເຊື່ອບໍ່ວ່າກິນລາບເທົ້າໃນຮອບ 10 ປີ? ແຕ່ສຳລັບຈອຍ ຈອຍຄິດວ່າໜ້າຈະເກີນ 10 ປີ ອາດຈະປະມານ 12 13 ປີນີ້ແຫຼະ ປະມານນີ້ແຫຼະ ທີ່ຈອຍບໍ່ໄດ້ກິນລາບເທົ້ານະ ເພາະວ່າຕອນຍັງນ້ອຍເຄີຍກິນຢູ່ ພໍ່ກັບແມ່ເຮັດສູ່ກິນຕະຫຼອດ. ຕອນເລີ່ມຮູ້ຈັກຄວາມມາກໍບໍ່ໄດ້ກິນແນວວ່າແຫຼະ ເພາະວ່າເຂົາບອກວ່າເຮັດລາບເທົ້າກິນມັນກະ ຄັນເຮັດລາບບໍ່ສຸກ ລາບເທົ້າບໍ່ສຸກນີ້ກະຢ້ານຊິມີພະຍາດ ຢ້ານວ່າຕະປິງຊິໄປໄຂ່ໃສ່ຫຍັງນູ້ນນີ້ນັ້ນນະ ກໍເລີຍບໍ່ໄດ້ກິນມາດົນເຕີບ. ອັນນີ້ກໍເລີຍວ່າມາເຮັດມື້ນີ້ ຈອຍກໍຄືແບ່ງໄປເຮືອນພ້ອມ ໄດ້ແບ່ງໃຫ້ພໍ່ກັບແມ່ໄປກິນຢູ່ເຮືອນພ້ອມແບບນີ້ນະ ຄືແຊບແຮງ. ເວລາເຮົາເອົາປາໃສ່ ແລ້ວກໍເອົາຫອຍໃສ່ ສະໄໝກ່ອນເຮັດກໍແມ່ນບໍ່ໃສ່ປາ ບໍ່ໃສ່ຫອຍອີ່ຫຍັງເດ້ທຸກຄົນ ໃສ່ແຕ່ປາແດກແລ້ວກໍພໍ. ແລະສຳລັບການເຮັດລາບເທົ້າມື້ນີ້ກໍຄືຂໍຈົບສ່ຳນີ້ ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.